ມາເຮັດທຸລະກິດທຸກຄົນເອີຍ ນ້ຳຕາຊິໄຫຼ ສູນກີບ. ທຸກຄົນ ມື້ນີ້ກໍອອກມາໄຮ່ມານາຄືເກົ່າເນາະ. ມື້ນີ້ຊິອອກມາຕັດໄມ້ເນາະ ເຄຍພື້ນທີ່ບ່ອນຊິປູກມັນ. ສະບາຍດີເຈົ້າທຸກຄົນ ມາພໍ້ກັບຊ່ອງບຸນອິນດີຄືເກົ່າ ຢູ່ໄຮ່ຢູ່ນາເນາະ. ມື້ນີ້ກໍໄດ້ອອກມານາທຸກຄົນເອີຍ ເພາະວ່າເຮົາຊິມາຕັດໄມ້ອອກຈາກພື້ນທີ່ທີ່ເຮົາຊິເຮັດທຸລະກິດເນາະ. ທຸລະກິດຂອງເຮົາ ຢູ່ໄຮ່ຢູ່ນາປູກມັນນີ້ແຫຼະ ກຳລັງເລີ່ມຕົ້ນເນາະ. ເລີ່ມຈາກສູນກີບເລີຍທຸກຄົນ ອີ່ຫຍັງກໍຕ້ອງໄດ້ຢືມໄດ້ຫາໄດ້ອັນນີ້ແຫຼະ. ຊິມາເຮັດທຸລະກິດທຸກຄົນເອີຍ ນ້ຳຕາຊິໄຫຼ ສູນກີບ ງົບສູນກີບ ຊິເປັນຈັ່ງໃດ ມາເບິ່ງນຳກັນເນາະ. ໂອ້ ຕອນນີ້ກຳລັງຊິຝົນເລື່ອຍເນາະ ຊິເອົາເລື່ອຍສະຕິງຢືມ ນີ້ກໍຢືມລຸງມາຄືກັນ ນີ້ ຢືມລຸງມາເຮັດ ຢືມ ມີແຕ່ຢືມ ທັງຢືມທັງນັ້ນເລີຍ. ທຸກຢ່າງໄດ້ຢືມເບິດສູ່ອັນສູ່ແນວ ທັງຢືມທັງຫາ ເຮັດຈັ່ງໃດລະ ຝົນເລື່ອຍກໍ ນີ້ ຈັກຄາວໜຶ່ງ. ເລື່ອຍນີ້ກໍໄດ້ຢືມເຂົາທຸກຄົນເອີຍ ບໍ່ມີເປັນຂອງຕົວເອງຈັກຢ່າງ. ໜ້າເສົ້າໃຈຈິງເລີຍ. ເລື່ອຍກໍໄດ້ຢືມ ຊິມາເຄຍພື້ນທີ່ຢູ່ນີ້ເນາະ ໂຕຕັດ ໂອ້ ໂຕເຮັດໃຫ້ທີມງານພີ່ອ້າຍເນາະ ຖືວ່າອ້າຍນ້ອງ ອັນນ່າ ເບີກໃຫ້ລະ ເບີກປ່າອອກໃຫ້ລະ ເຮົາຊິໄປຕັດຄ່ອນໆໆລະ ໂຕມັນໄມ້ໂຕເອົາໄດ້ເຮົາກໍຊິເອົາເນາະ ເອົາໄວ້ມາເຮັດຖ່ານໄວ້ຫຼັງຫັ້ນແຫຼະທຸກຄົນ ຫຼືວ່າເອົາໄວ້ມາເຮັດໄວ້ເປັນຫຼັກຮົ້ວເນາະ ກໍໄດ້ຄືກັນ ຊິໄປຕັດເອົາ ໂຕໃດໄດ້ກໍໄດ້ເນາະ ແລ້ວກໍຊິເອົາມາໃຫ້ອ້າຍນ້ອງມາ ອັນນ່າ ເຄຍເຂົ້າກັນອີກເນາະ ເອົາລົດມາເຄຍເຂົ້າກັນ ແລ້ວກໍສຸມບາດນີ້. ເລີ່ມຕົ້ນທຸລະກິດສູນກີບ ຄັກໆ ສຸດຍອດ. ມາເບິ່ງນຳກັນເນາະ ນະ ດຽວຂໍຝົນແຂ້ວເລື່ອຍກ່ອນບາດໜຶ່ງ. ໄປທຸກຄົນ ບາດນີ້ ຕອນນີ້ກໍຝົນເລື່ອຍຮຽບຮ້ອຍແລ້ວທຸກຄົນ ດຽວມາຕັດກັນເລີຍເນາະ ຕັດແຖວໃກ້ໆນີ້ ນີ້ກໍຕັດອອກຄືກັນ ດຽວເຮົາມາເລີ່ມງານກັນເລີຍເນາະ ຄ່ອນໄມ້ອອກກ່ອນ ບ່ອນທີ່ນີ້ແຫຼະ ເບີກໄວ້ນີ້ ຕົ້ນນ້ອຍໆແນ່ໆ ກໍຕັດອອກເມືອເບິດນີ້ ຢູ່ໃນພຸ່ມນີ້ເລີຍ. ດຽວຕັດຕົວນີ້ກ່ອນ. ຊຸມໄມ້ນີ້ເນາະ ນີ້ແນ່ນີ້ ເອົາໄວ້ເຮັດເຂົ້າເຕົາທຸກຄົນນີ້. ມາທຸກຄົນ ມາເລີ່ມຄ່ອນຟືນຕັດໄມ້ກັນເລີຍທຸກຄົນ. ຕອນນີ້ກະຊິເລີ່ມຕັດໄມ້ກັນເນາະ ຕັດອອກຈາກພື້ນທີ່ຊິປູກມັນນີ້ແຫຼະທຸກຄົນ. ເຮົາມາເລີ່ມຕັດກັນເລີຍທຸກຄົນ. ໂອ້ ຊິເປັນແນວໃດກະມາຕິດຕາມຊົມເບິ່ງເນາະ ໃນຕອນຕໍ່ໄປພຸ້ນແຫຼະທຸກຄົນ. ເລື່ອງເຮົາຊິປູກມັນເນາະ ຊິເປັນແນວໃດເນາະ ເດືອນ 5 ເດືອນ 6 ພຸ້ນແຫຼະ ມາເບິ່ງກັນອີກຄັ້ງເນາະ. ຊ່ວງນີ້ເຮົາກໍຕ້ອງມາ ອັນນ່າ ເຄຍພື້ນທີ່ກ່ອນເນາະທຸກຄົນ ໃຫ້ມັນ ເອົາອອກໃຫ້ມັນເບິດເນາະທຸກຄົນ ແລ້ວກໍຊິຕັດອອກນີ້ ກໍຊິເອົາລົດມາໄຖເນາະ ເອົາລົດແທັກເຕີມາໄຖອີກເນາະທຸກຄົນ ຄັ້ງໜຶ່ງ ຄັ້ງສອງເນາະ ຄັ້ງທີສອງທຸກຄົນ ເອົາມາຕັດ ແລ້ວກໍຊິເອົາລົດໄຖມາ ອັນນັ້ນ ໂຮມເຂົ້າກັນອີກເທື່ອໜຶ່ງເນາະ ກໍຊິໄດ້ຈູດ ແລ້ວກໍຈັ່ງຊິໄຖຍົກລ່ອງ ແລ້ວກໍຊິປູກມັນເນາະ ຊ່ວງເດືອນ 6 ພຸ້ນແຫຼະທຸກຄົນ. ຕອນນີ້ກໍຕັດໄມ້ກ່ອນເນາະທຸກຄົນ ຈັກຄາວໜຶ່ງ. ເຮັດທຸລະກິດນີ້ກໍຕ້ອງໃຈໃຫຍ່ເນາະທຸກຄົນ ເພາະວ່າເຮົາກໍບໍ່ມີເງິນເນາະ ບໍ່ມີເງິນ ບໍ່ມີງົບນະທຸກຄົນ ງົບຈົນບໍ່ມີນະ ງົບ 0 ກີບທຸກຄົນເອີຍ ຈົນທໍ້ເລີຍແຫຼະ ຊິເຮັດຫຍັງກໍໄດ້ ບໍ່ມີເງິນລົງທຶນເນາະ. ບໍ່ມີເງິນລົງທຶນນະທຸກຄົນ ເພາະວ່າເຮົາກໍບໍ່ໄດ້ມີເງິນສຳຮອງອີ່ຫຍັງໄວ້ເນາະ ເງິນຕິດໂຕກໍບໍ່ມີຈັກກີບຫັ້ນແຫຼະທຸກຄົນ. ໂອ້ຍ ສຸດຍອດເລີຍແຫຼະ ເຮັດກໍໄດ້ ຖ້າເຮົາບໍ່ເຮັດກໍຄືຊິບໍ່ໄດ້ອີ່ຫຍັງເລີຍເນາະ ກໍຊິລອງຜິດລອງຖືກລອງເບິ່ງເນາະທຸກຄົນ ວ່າມັນຊິຜ່ານບໍ່ ຫຼືບໍ່ຜ່ານເນາະ. ປີແລກນີ້ເຮົາກໍທຳໃຈໄວ້ກ່ອນນັ້ນແຫຼະທຸກຄົນ ເພາະວ່າປີແລກນີ້ມັນກໍໄດ້ລົງທຶນແບບບໍ່ໄດ້ຈົກເງິນເລີຍເນາະທຸກຄົນ ເພາະວ່າເລີ່ມຕົ້ນ 0 ບາດ ຕິດໜີ້ຢ່າງດຽວທຸກຄົນເອີຍ. ເຮົາກໍຕ້ອງທຳໃຈໄວ້ແຫຼະທຸກຄົນເອີຍ. ເຮີ້ຍ ທໍ້ໃຈນຳແດ່ເນາະທຸກຄົນ ຊິເຮັດກໍໄດ້ ທໍ້ໃຈກໍຍ້ອນບໍ່ມີເງິນນີ້ແຫຼະທຸກຄົນ ທຶນບໍ່ມີເນາະ. ເຮົາຊິໄປຢືມຄົນອື່ນກໍເກງໃຈເຂົາເນາະ ກໍເລີຍ ເອົ້າ ໃຫ້ເຈົ້າຂອງລົດເຂົາອັນນີ້ເອົາເນາະທຸກຄົນ. ຂາຍມັນແລ້ວຈັ່ງວ່າກັນເນາະ ເຈົ້າຂອງລົດກໍໄດ້ ຕິດໜີ້ເຈົ້າຂອງລົດເຂົາແຫຼະ ອ້າຍນ້ອງເຮົາເນາະ. ກໍສາມາດຕິດໄດ້ຢູ່ ປີໜຶ່ງ 2 ປີ ຊິຫາທັນບໍ່ເນາະ ກະຕ້ອງຕິດຕາມເບິ່ງທຸກຄົນເດ້. ຕອນນັ້ນກະມາຕັດໄມ້ອອກຈາກປ່າກ່ອນເນາະທຸກຄົນ ເພາະວ່າມັນກະກຳລັງອັນນ່າເລີ່ມເນາະທຸກຄົນ ກຳລັງເລີ່ມຊິເຮັດນັ້ນນະ ກະເຄຍພື້ນທີ່ອອກກ່ອນເນາະທຸກຄົນ ໃຫ້ມັນເປັນແປນທຸກຄົນເດ້. ໂອ້ ເຮັດລຳບາກຢູ່ເນາະທຸກຄົນ ເຮັດຄົນດຽວ ເຮັດທຸລະກິດຄົນດຽວທຸກຄົນເດ້. ເມື່ອຍເຕີບທຸກຄົນເດ້ ເມື່ອຍໃຈເນາະ ຊິເຮັດກໍໄດ້. ເອົາ ມາຮັບຊົມນຳກັນທຸກຄົນ ເລື້ອຍໆ ຕັດໄມ້ກ່ອນທຸກຄົນ ຈັກຄາວໜຶ່ງ. ໄປຕໍ່ ຕັ້ງໄມ້ເລີຍ ຕັດໄປເລື້ອຍ. ເລີຍເນາະ. ຊ່ວງນີ້ເຮົາກໍຊິຕັດໄປເລື້ອຍໆເນາະທຸກຄົນເນາະ ຕັດໃຫ້ທຸກຄົນເບິ່ງເນາະ. ຖ້າທຸກຄົນເຂົ້າມາເບິ່ງ ແລ້ວກໍເຂົ້າມາຮັບຊົມ ກໍຝາກກົດໄລກົດຕິດຕາມແດ່ເດີ ຊ່ອງບຸນອິນດີທຸກຄົນ ເປັນກຳລັງໃຈໃຫ້ແດ່ເນາະ. ຊ່ຳຊິຜ່ານນີ້ກໍຍັງອີກດົນເຕີບເນາະ ຈັກຍາມໃດແຫຼະບໍ່ຮູ້ຄືກັນ. ຊ່ອງມັນກໍບໍ່ຟີດບໍ່ອີ່ຫຍັງດອກ ຄົນເບິ່ງກໍບໍ່ຫຼາຍເນາະທຸກຄົນ. ຝາກເປັນກຳລັງໃຈໃຫ້ແດ່ເນາະທຸກຄົນ ຖ້າທຸກຄົນເຂົ້າມາຮັບຊົມ ແລະ ຕິດຕາມເນາະ. ກໍຂອບໃຈທຸກຄົນເນາະ ທີ່ເຂົ້າມາຮັບຊົມຊ່ອງບຸນອິນດີນີ້ເນາະທຸກຄົນ. ຊ່ວງນີ້ກໍຊິຂໍຕັດນະໄມ້ກ່ອນເນາະທຸກຄົນ. ຂອບໃຈຫຼາຍໆເນາະ ທີ່ເຂົ້າມາຕິດຕາມຮັບຊົມເນາະ. ຄລິບນີ້ກໍຊິຂໍຈົບໄປສ່ຳນີ້ແຫຼະທຸກຄົນ. ພໍ້ກັນໃນຄລິບໜ້າເນາະ. ບາຍບາຍ.